ສະບາຍດີພີ່ນ້ອງ ເປັນໃດເຮົາ ພີ່ນ້ອງເຮົາສະບາຍດີບໍ່? ຫວັງວ່າພວກເຮົາທຸກຄົນສະບາຍດີເນາະ. ເຮົາຂອບຄຸນພະເຈົ້າທີ່ໄດ້ມີໂອກາດໄດ້ເຂົ້າມາສັນລະເສີນ ຖວາຍພະກຽດກັບພະເຈົ້າ ໃຫ້ກັບພະເຈົ້າໃນທິດນີ້ເນາະ ສະບາຍດີ ທີ່ເຮົາເຄີຍມີທຸກໆທິດເນາະ. ເອົາ ໃຫ້ພວກເຮົາຕຽມຈິດຕຽມໃຈໃສ່ພະວະຈະນະຂອງພະເຈົ້າ ແລ້ວກໍໃຫ້ເຮົາຮ່ວມໃຈກັນອະທິຖານກ່ອນເນາະ. ສາທຸການແດ່ອົງພະບິດາເຈົ້າ, ຂອບຄຸນສຳລັບສັບທຸກສິ່ງທີ່ພະອົງໄດ້ຊົງປະທານໃຫ້ໃນຊີວິດຂອງໝູ່ຂ້ານ້ອຍ, ບໍ່ວ່າຈະເປັນວັດຖຸສິ່ງຂອງ, ເຂົ້າຂອງເງິນທອງ ຫຼື ເຮືອນຊານບ້ານຊ່ອງ, ລົມຫາຍໃຈ ແລະ ເຫື່ອແຮງໃນການທຳງານ. ພະບິດາເຈົ້າຂ້າ, ໝູ່ຂ້ານ້ອຍໄດ້ເຂົ້າມາຫາພະອົງໃນວັນນີ້ ແລະ ມີພະທຳທີ່ຈະມາຊີ້ແຈງ ແລະ ເພື່ອບັນລະຍາຍໃຫ້ທຸກຄົນໄດ້ເຂົ້າໃຈເຖິງພະປະສົງຂອງພະອົງຕໍ່ຊີວິດຂອງໝູ່ຂ້ານ້ອຍທຸກຄົນ. ສະນັ້ນ ພະບິດາເຈົ້າຂ້າ, ກ່ອນຈະໄດ້ຍິນໄດ້ຟັງນັ້ນ, ໝູ່ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງໂປດປະທານສະຕິປັນຍາໃຫ້ກັບໝູ່ຂ້ານ້ອຍແຕ່ລະຄົນ, ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການໄດ້ຍິນໄດ້ຟັງ ແລະ ພິນິດພິຈາລະນາ ຮິມຕອງຕໍ່ພະຄຳຂອງພະອົງ, ເພື່ອວ່າຈະມານຳປະກອບໃຊ້ໃນຊີວິດຂອງໝູ່ຂ້ານ້ອຍໃຫ້ເກີດຜົນ. ພະບິດາເຈົ້າຂ້າ, ສຳລັບໂຕຂອງຂ້ານ້ອຍເອງກໍເຊັ່ນດຽວກັນ. ກ່ອນທີ່ຂ້ານ້ອຍຈະໄດ້ປະກາດພະວະຈະນະຂອງພະອົງກອບຕໍ່ໄປນັ້ນ, ຂ້ານ້ອຍອ້ອນວອນຕໍ່ພະອົງ, ຂໍພະອົງຊົງໂປດປະທານພະວິນຍານບໍລິສຸດຂອງພະອົງນັ້ນສວມຢູ່ໃນຊີວິດຈິດໃຈຂອງຂ້ານ້ອຍ ແລະ ຂໍພະອົງຊົງໂປດໃຫ້ສະຕິປັນຍາກັບຂ້ານ້ອຍ, ເພື່ອວ່າຂ້ານ້ອຍຈະໄດ້ໃຊ້ສະຕິປັນຍານັ້ນໃນການຊີ້ແຈງອະທິບາຍ ເຮັດໃຫ້ພີ່ນ້ອງໝູ່ຂ້ານ້ອຍໄດ້ເຂົ້າໃຈ ແລະ ພິເສດສຸດໄປກວ່ານັ້ນ ກໍຂໍໃຫ້ທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວອອກໄປນັ້ນ ໄດ້ຮັບລິດເດດອຳນາດຈາກພະວິນຍານບໍລິສຸດຂອງພະອົງ ເພື່ອຈະເຮັດໃຫ້ທຸກຄົນໄດ້ຍິນໄດ້ຟັງ ແລະ ເຂົ້າໃຈ. ສະນັ້ນ ຂ້ານ້ອຍເອງຈຶ່ງຂໍຝາກຊົ່ວໂມງນີ້ໄວ້ໃນພະຫັດອັນຊົງລິດຂອງພະອົງ, ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ພີ່ນ້ອງທີ່ຮັກ, ພວກເຮົາເປັນຄຣິສຕຽນ, ພວກເຮົາເຊື່ອວ່າພະເຈົ້າໄດ້ຊົງເອີ້ນເອົາເຮົາ ແລະ ຊົງລຽກເອົາເຮົາ ແລະ ໄດ້ເລືອກເອົາພວກເຮົາໃຫ້ເຂົ້າມາໃນສະຖານທີ່ນີ້. ບໍ່ພຽງແຕ່ວ່າພະອົງຕ້ອງການຢາກໃຫ້ພວກເຮົາມາມີຄວາມເຊື່ອໃນພະອົງເທົ່ານັ້ນ, ແຕ່ພະອົງໄດ້ເສີມສ້າງພວກເຮົາຂຶ້ນ ໃຫ້ພວກເຮົາດຳລົງຊີວິດຢູ່ໃນເສັ້ນທາງຂອງພະອົງ, ດຳລົງຊີວິດໃນການຖວາຍກຽດໃຫ້ກັບພະອົງ, ຈົນເປັນການ ໃນການດຳລົງຊີວິດຂອງພວກເຮົານັ້ນ ຈົນໄດ້ສະທ້ອນພະລັກສະນະຂອງພະອົງອອກ, ສະທ້ອນພະລັກສະນະຂອງພະອົງອອກ ເພື່ອເປັນພອນໃຫ້ກັບຄົນອື່ນ. ມື້ນີ້ເຮົາຈະໄດ້ຍິນພະທຳອີກເລື່ອງໜຶ່ງ. ໃນອາທິດແລ້ວນີ້ພວກເຮົາໄດ້ຍິນກ່ຽວກັບວ່າ ພະເຈົ້າບອກໃຫ້ເຮົາເຫັນຄວາມຕ້ອງການຂອງຄົນອື່ນເປັນທີ່ສຳຄັນ. ເພື່ອຫຍັງ? ພະອົງໄດ້ເຮັດໃຫ້ເຮົາເຫັນເຖິງການເຊື່ອມຕໍ່ລະຫວ່າງຄວາມຕ້ອງການທາງຝ່າຍເນື້ອກາຍເຂົ້າສູ່ໂໝດຂອງຝ່າຍຈິດວິນຍານ. ຄືພະອົງໄດ້ປິ່ນປົວຄົນທັງຫຼາຍ ແລະ ນຳເຂົາເຈົ້າໃຫ້ເຂົາຮູ້ຈັກເຖິງອົງພະຜູ້ເປັນເຈົ້າ. ແລະ ໃນວັນນີ້ ພະອົງໄດ້ສອນໃຫ້ເຮົາອີກອັນໜຶ່ງ, ບົດຮຽນໜຶ່ງ, ໃຫ້ເຮົາເຮັດໃຫ້ຄົນອື່ນເປັນທີ່ພິເສດ, ເຮັດໃຫ້ຄົນອື່ນເປັນທີ່ພິເສດ. ສະນັ້ນ ສຳລັບພວກເຮົາເອງ, ພະອົງກໍເຮັດໃຫ້ພວກເຮົາເປັນຄົນພິເສດ. ເຮັດຈັ່ງໃດ? ພະອົງເອີ້ນພວກເຮົາມາເຊື່ອໃນພະອົງ, ດຳລົງຊີວິດໃນພະອົງ ແລະ ພະອົງໄດ້ເອີ້ນໃຫ້ພວກເຮົາເຮັດຫຍັງອີກ? ໃຫ້ພວກເຮົາເປັນມື ເປັນຕີນຕາງໜ້າພະອົງ, ຄືການສະທ້ອນພະລັກສະນະຂອງພະອົງ. ແຕ່ໜ້າເສຍດາຍ, ແຕ່ໜ້າເສຍດາຍຢ່າງໜຶ່ງ, ພວກເຮົາບໍ່ແມ່ນໝົດທຸກຄົນທີ່ເຂົ້າໃຈກ່ຽວກັບເລື່ອງນີ້, ບໍ່ເຂົ້າໃຈໃນການສ້າງສາຍສຳພັນຕໍ່ຄົນທີ່ບໍ່ເຊື່ອ. ແຕ່ເຖິງຢ່າງໃດກໍຕາມ, ຢ່າສູ່ໃຫ້ເຮົາໄດ້ປະ, ໃຫ້ເຮົາມາເບິ່ງບົດຮຽນບົດນີ້ ທີ່ພະເຢຊູຄຣິດຈະສອນພວກເຮົາໃຫ້ຮຽນຮູ້ເຖິງວ່າ ການຈະເຮັດໃຫ້ບຸກຄົນອື່ນເປັນຄົນທີ່ພິເສດໃນຊີວິດຂອງພວກເຮົາເປັນແນວໃດ. ເຮົາຈະຮຽນຮູ້ນຳກັນເນາະ. ຂໍໃຫ້ເຮົາ ຕັ້ງໃຈໃສ່ໃນຂໍ້ພະຄຳພີທີ່ພະເຈົ້າຈະເປີດເຜີຍກັບພວກເຮົາໃນວັນນີ້. ຖ້າພີ່ນ້ອງມີພະຂໍ້ພະຄຳພີ ຂໍເຊີນຊວນພີ່ນ້ອງເປີດໄປຢູ່ທີ່ໜັງສືລູກາບົດທີ 7 ພະທຳລູກາບົດທີ 7 ຂໍ້ທີ 36 ຫາ 39 ເນາະ. ຖ້າຫາກວ່າພີ່ນ້ອງເປີດພົບແລ້ວ ຂ້ານ້ອຍຈະອ່ານ ແລະ ເຊີນຕິດຕາມໄປນຳເນາະ. ລູກາບົດທີ 7 ຂໍ້ທີ 36 ຫາ 39 ໄດ້ເວົ້າດັ່ງນີ້: ມີຄົນໜຶ່ງໃນພວກຟາຣິຊາຍໄດ້ເຊີນພະອົງໄປສະເຫວີຍອາຫານໃນເຮືອນຂອງຕົນ. ພະອົງຈຶ່ງສະເດັດເຂົ້າໄປໃນເຮືອນຂອງຟາຣິຊາຍຜູ້ນັ້ນ ແລ້ວຊົງປະທັບລົງ ແລະ ເບິ່ງແມ້ ມີຍິງຊົ່ວຄົນໜຶ່ງໃນເມືອງນັ້ນ ເມື່ອຮູ້ວ່າພະອົງຊົງນັ່ງສະເຫວີຍອາຫານໃນເຮືອນຂອງຟາຣິຊາຍ, ຍິງຜູ້ນັ້ນໄດ້ຖືກະອອມຫີນຂາວ ມີນ້ຳມັນຫອມ ມາຢືນຢູ່ຂ້າງຫຼັງໃກ້ພະບາດຂອງພະອົງ, ຮ້ອງໄຫ້ນ້ຳຕາໄຫຼຈົນປຽກພະບາດຂອງພະອົງ. ນາງຈຶ່ງເອົາຜົມເຊັດທັງຈູບພະບາດຂອງພະອົງ, ແລ້ວເອົານ້ຳມັນຫອມນັ້ນສົງ. ຝ່າຍຄົນຟາຣິຊາຍຜູ້ທີ່ເຊີນພະອົງມາ ເມື່ອເຫັນດັ່ງນັ້ນ ແລ້ວກໍນຶກໃນໃຈວ່າ, ຖ້າຜູ້ນີ້ແມ່ນຜູ້ປະກາດພະທຳທີ່ເພິ່ນປະກາດພະທຳ, ເພິ່ນຄົງຈະໄດ້ຮູ້ວ່າຜູ້ຍິງທີ່ຖືກຕ້ອງກາຍຂອງເພິ່ນເປັນຜູ້ໃດ ແລະ ເປັນຄົນແນວໃດ, ເພາະມັນເປັນຄົນຊົ່ວ. ພີ່ນ້ອງທີ່ຮັກ, ພວກເຮົາເຫັນ, ພວກເຮົາໄດ້ອ່ານພະຄຳພີ, ເຮົາເຫັນກ່ອນຈະເລີ່ມ, ກ່ອນທີ່ພະເຢຊູຄຣິດຈະເລີ່ມປະຕິບັດລາຊະກິດຂອງພະອົງນັ້ນ, ເຮົາຮູ້ວ່າພະອົງຮູ້ການປະຕິບັດພິທີກຳຂອງສາສະໜາຢິວດີ. ເຮົາເຫັນພະອົງເຄີຍເຂົ້າຮ່ວມສາມັກຄີທຳຢູ່ໃນໂຮງທຳມະເທດສະໜາຂອງຊາວຢິວ ແລະ ພະອົງກໍຮູ້ຈັກເທດສະການຕ່າງໆ, ເທດສະການງານບຸນຕ່າງໆຂອງຊາວຢິວ. ເພາະເຮົາອ່ານເຮົາເຫັນວ່າພະເຢຊູຄຣິດແຕ່ນ້ອຍຈົນໃຫຍ່ ເພິ່ນເຄີຍໄປຮ່ວມ, ແມ່ນບໍ່? ດັ່ງນັ້ນ ເຮົາຈຶ່ງເຫັນວ່າພະເຢຊູຄຣິດຈຶ່ງມີການຕິດຕໍ່ພົວພັນກັບຜູ້ນຳສາສະໜາຢິວ, ເຊິ່ງລວມເຖິງທຳອາຈານ ແລະ ພວກຟາຣິຊາຍ. ສະນັ້ນ ພວກເຮົາຕ້ອງເຂົ້າໃຈອີກຢ່າງໜຶ່ງ ແລະ ສະຫຼຸບໃຫ້ໄດ້ວ່າ ໃນເວລາທີ່ພະອົງເລີ່ມຕົ້ນລາຊະກິດຂອງພະອົງໃນໂລກນີ້, ພະເຢຊູເອງບໍ່ແມ່ນວ່າພະອົງບໍ່ຮູ້, ພະອົງຮູ້ວ່າພວກທຳອາຈານ, ພວກຟາຣິຊາຍ ທີ່ເປັນຜູ້ທີ່ຮັກສາພະບັນຍັດຂອງພະເຈົ້າ, ຜູ້ທີ່ປະຕິບັດພິທີກຳຕ່າງໆທາງສາສະໜາ ໃນເວລາເຂົ້າເຝົ້າພະເຈົ້ານັ້ນ ວ່າພວກນີ້ເຂົາຈະຕໍ່ຕ້ານຕໍ່ຄຳສອນຂອງພະອົງ. ດັ່ງນັ້ນ ໃນການສັ່ງສອນ ແລະ ການທຳລາຊະກິດຂອງພະອົງນັ້ນ, ພະອົງໄດ້ເຮັດມັນເປັນເລື່ອງທີ່ແປກ, ມັນເຮັດໃຫ້ດຶງດູດຄວາມສົນໃຈຂອງພວກຟາຣິຊາຍ. ແລະ ໃນພະທຳລູກາເຮົາກໍເຫັນ, ລູກາບົດທີ 6 ກ່ອນເຮົາຊິມາເຖິງບົດນີ້, ພວກຟາຣິຊາຍໄດ້ກ່າວຫາພະເຢຊູຄຣິດ ແລະ ຜູ້ຕິດຕາມຂອງພະອົງ ຄືເຫຼົ່າສາວົກຂອງພະອົງນັ້ນວ່າ ພະອົງເຮັດກິດຈະກຳຂອງພະອົງໂດຍບໍ່ເຄົາລົບວັນຊາບາໂຕ. ພະເຢຊູຄຣິດ ແລະ ພວກຂອງພະອົງນັ້ນເຄີຍປິ່ນປົວ ແລະ ຊ່ວຍເຫຼືອຄົນເຈັບໃນວັນຊາບາໂຕ. ດັ່ງນັ້ນ ພວກເຂົາຈຶ່ງໂກດແຄ້ນພະອົງຫຼາຍ. ບໍ່ພຽງແຕ່ວ່າໂກດແຄ້ນທຳມະດາ ເຮົາເຫັນແມ່ນບໍ່? ເຂົາຈົນໄດ້ປຶກສາຫາລືກັນວ່າ ຈະກຳຈັດພະເຢຊູຄຣິດນີ້ແນວໃດ? ເພາະວ່າ ເຂົາກຳລັງເບິ່ງວ່າພະເຢຊູຄຣິດກຳລັງເປັນໄພຕໍ່ສາສະໜາ, ເປັນໄພອັນຕະລາຍຕໍ່ສາສະໜາ. ແຕ່ເຮົາມາເບິ່ງໃນພະທຳຕອນນີ້ທີ່ເຮົາຫາກໍອ່ານຈົບໄປນີ້, ມັນອາດເປັນເລື່ອງແປກທີ່ພະເຢຊູຄຣິດ ທີ່ພວກເຮົາເຫັນວ່າ ພະເຢຊູຄຣິດຍອມຮັບການເຊື້ອເຊີນຂອງຄົນຟາຣິຊາຍຄົນໜຶ່ງ ໃຫ້ເຂົ້າໄປໃນເຮືອນຂອງລາວເພື່ອຮັບປະທານອາຫານຮ່ວມກັນ. ໃນພະຄຳຂໍ້ທີ 36 ທີ່ເຮົາອ່ານໄປໄດ້ເວົ້າໃນນີ້, ພະອົງໄດ້ສະເດັດເຂົ້າໄປໃນເຮືອນຂອງຟາຣິຊາຍຜູ້ນັ້ນ ແລ້ວຊົງປະທັບທີ່ໂຕະຮັບປະທານອາຫານ. ຟາຣິຊາຍຄົນນີ້ ອາດຈະເປັນທີ່ຮູ້ຈັກກັນວ່າເປັນຜູ້ໜຶ່ງໃນບັນດາຜູ້ນຳສາສະໜາໃນສະໄໝຂອງພະເຢຊູຄຣິດເໝືອນກັນ. ຟາຣິຊາຍບໍ່ພຽງແຕ່ ເຮົາຮູ້ວ່າພວກຟາຣິຊາຍນັ້ນບໍ່ພຽງແຕ່ຈະເປັນຜູ້ເຝົ້າລະວັງ ຮັກສາຕົວເອງໃຫ້ບໍລິສຸດຕໍ່ກົດບັນຍັດຂອງພະເຈົ້າ ແລະ ບໍລິສຸດທາງກົດບັນຍັດ, ຮັກສາຕົນເອງໃຫ້ບໍລິສຸດຕໍ່ກົດບັນຍັດຂອງພະເຈົ້າ ແລະ ຕໍ່ສາສະໜາ. ພວກເຂົາປະຕິບັດບໍ່ພຽງ, ມັນບໍ່ແມ່ນທຳມະດາອີກ. ເຂົາພຽນພະຍາຍາມ, ເຂົາພຽນພະຍາຍາມຈົນເຖິງທີ່ສຸດ. ສະນັ້ນ ຖ້າວ່າຈະເວົ້າເຖິງການເຊື່ອຟັງ ແລະ ມີຄວາມໝັ້ນໃຈໃນຄວາມໂປດປານຂອງພະເຈົ້ານັ້ນ, ຕ້ອງແມ່ນພວກຟາຣິຊາຍໂລດ ໃນທັດສະນະສາຍຕາຂອງປະຊາຊົນສ່ວນໃຫຍ່ທີ່ເຂົາເບິ່ງ, ເຂົາວ່າພວກນີ້. ແຕ່ໜ້າເສຍດາຍ, ພວກຟາຣິຊາຍນີ້ໄດ້ໃຊ້ຫຼັກການປະຕິບັດທາງພິທີກຳທາງສາສະໜານີ້ ມັນມາເປັນການອວດຕົວເອງວ່າເຂົາເຮັດໄດ້. ແລະ ສິ່ງເຫຼົ່ານີ້ມັນເປັນເຫດທີ່ນຳພວກເຂົາໃຫ້ໄປສູ່ຄວາມອວດອ້າງຈອງຫອງທາງຝ່າຍຈິດວິນຍານ, ເຮັດໃຫ້ເຂົາມອງເບິ່ງ, ເມື່ອເວລາເຂົາເບິ່ງພະເຢຊູຄຣິດ, ເຂົາຈຶ່ງບໍ່ເຫັນ, ເຂົາບໍ່ເຫັນວ່າພະເຢຊູຄຣິດນັ້ນຄືເປັນພະເມຊີຍາ ຜູ້ທີ່ເຂົາກຳລັງລໍຄອຍວ່າຜູ້ນີ້ທີ່ຈະເຂົ້າມາຊ່ວຍເຫຼືອເຂົາ. ເຂົາບໍ່ເຫັນ. ຍ້ອນຫຍັງ? ຍ້ອນຄວາມເຊື່ອໝັ້ນໃນການຮັກສາພະວັດຈະນະຂອງ, ຮັກສາກົດບັນຍັດຂອງພະເຈົ້າ, ເຮັດຕາມພິທີກຳຂອງສາສະໜາຂອງຢິວ. ດັ່ງນັ້ນ ຢູ່ໃນບົດນີ້ ເມື່ອເຮົາມາເບິ່ງໃນຂໍ້, ເຮົາມາຮອດໃນຂໍ້ທີ 37 ຫາ 38 ນັ້ນ ໄດ້ເວົ້າອີກອັນໜຶ່ງ, ໄດ້ສະເໜີໃຫ້ເຮົາເຫັນອີກອັນໜຶ່ງວ່າ ມີຍິງຊົ່ວຄົນໜຶ່ງໃນເມືອງນັ້ນ, ເມື່ອຮູ້ວ່າພະອົງຊົງນັ່ງສະເຫວີຍອາຫານໃນເຮືອນຂອງຟາຣິຊາຍ, ຍິງຜູ້ນັ້ນໄດ້ຖືກະອອມຫີນນ້ຳມັນຫອມ ມາຢືນຢູ່ຂ້າງຫຼັງໃກ້ພະບາດຂອງພະອົງ ແລະ ຮ້ອງໄຫ້ຈົນນ້ຳຕາໄຫຼຈົນປຽກພະບາດຂອງພະອົງ, ແລ້ວເອົາຜົມຂອງລາວນັ້ນເຊັດ ແລະ ຈູບພະບາດຂອງພະອົງ. ເຮົາເຫັນໃນພະຄຳຕອນນີ້ ຜູ້ຍິງຄົນນີ້ມີຄວາມເສົ້າໂສກເສຍໃຈ, ແຕ່ມີສິ່ງໜຶ່ງທີ່ເປັນສິ່ງທີ່ຄ່າລາຄາແພງ. ລາວໄດ້ໃຊ້ສິ່ງເຫຼົ່ານີ້ມາເພື່ອສະແດງຄວາມກະຕັນຍູລ້າງຕີນຂອງພະເຢຊູຄຣິດ. ແຕ່ເຮົາເຫັນໃນຂໍ້ພະຄຳພີບອກວ່າ ແຕ່ຝ່າຍຊີໂມນ ຜູ້ເປັນຟາຣິຊາຍຄົນນັ້ນຊື່ວ່າຊີໂມນເນາະ, ຊີໂມນທີ່ເປັນເຈົ້າຂອງເຮືອນຫັ້ນນະ, ລາວບໍ່ໄດ້ມີຄວາມເຫັນດີ ແລະ ດີໃຈກັບການກະທຳຂອງຍິງຄົນນັ້ນ, ແຕ່ລາວຈົ່ມພຶມພຳຢູ່ໃນຈິດໃຈຂອງລາວ ແມ່ນບໍ່? ລາວຈົ່ມພຶມພຳຢູ່ໃນຈິດໃຈຂອງລາວ, ຕິຕຽນຜູ້ຍິງຄົນນັ້ນທີ່ລາວເຮັດ. ພີ່ນ້ອງລອງຄິດເບິ່ງວ່າ ຟາຣິສີຄົນນີ້ມີຄວາມກະຕືລືລົ້ນໃນການຊອກສະແຫວງຫາຄວາມບໍລິສຸດ, ແຕ່ຜົນໄດ້ຮັບຂອງລາວມັນເປັນແນວໃດ? ຈິງລາວບໍ່ໄດ້ສະແດງອອກ, ແຕ່ລາວ ມັນເກີດຂຶ້ນຢູ່ພາຍໃນຈິດໃຈຂອງລາວ ໃນການທີ່ວ່າບໍ່ເຫັນ, ໃນການທີ່ຕຳໜິຕິຕຽນ ຫຼື ບໍ່ເຫັນພ້ອມໃນສິ່ງທີ່ເຂົາເຈົ້າເຮັດນັ້ນ. ສິ່ງທີ່ລາວເຮັດ ມັນອາດຈະເປັນທາງນອກ, ແຕ່ທາງໃນລາວ ຜົນຮັບຂອງມັນ ມັນເປັນທາງລົບ, ມັນບໍ່ໄດ້ເກີດຜົນດີສຳລັບຝ່າຍຈິດວິນຍານຂອງລາວ. ການຈຳແນກຕົວອອກຈາກຄົນທີ່ລາວຖືວ່າເຂົາບໍ່ສະອາດ ບໍ່ໄດ້ຄືກັບພະເຢຊູຄຣິດ. ພະເຢຊູຄຣິດ ພະອົງຮູ້ ແລະ ພະອົງຍັງຊາບເຖິງທັດສະນະຄະຕິ ຄວາມເຫັນທີ່ແຕກຕ່າງຂອງຟາຣິຊາຍຄົນນີ້. ເຖິງວ່າຟາຣິຊາຍຄົນນີ້ ລາວເອງນັ້ນໄດ້ຝຶກອົບຮົມຍຶດຖືພະບັນຍັດຢ່າງເຄັ່ງຄັດເຂັ້ມງວດ, ແຕ່ໃນສາຍຕາຂອງພະເຢຊູຄຣິດບອກວ່າ ລາວເຮັດໄປນັ້ນບໍ່ມີຄຸນຄ່າຫຍັງໝົດໃນພຶດຕິກຳຂອງລາວ. ໃນຄວາມບໍ່ພໍໃຈຂອງຟາຣິຊາຍຄົນນັ້ນຕໍ່ພະເຢຊູຄຣິດກັບຜູ້ຍິງຄົນນັ້ນ, ພະເຢຊູຄຣິດເຫັນສິ່ງດຽວທີ່ສຳຄັນໃນຟາຣິຊາຍຄົນນັ້ນແມ່ນຫຍັງພີ່ນ້ອງ? ເຖິງລາວຈະເຮັດຫຼາຍປານໃດກໍຕາມ, ລາວຍຶດ, ລາວເຊື່ອໝັ້ນ, ລາວປະຕິບັດຕາມທຸກຖ້ອຍຄຳພະບັນຍັດຂອງພະເຈົ້າ, ແຕ່ພະເຢຊູຄຣິດຍັງບອກວ່າ ລາວຍັງຢູ່ຫ່າງໄກຈາກພະເຈົ້າ. ລາວຍັງຢູ່ຫ່າງໄກຈາກພະເຈົ້າ. ພີ່ນ້ອງທີ່ຮັກ, ຖ້າພວກເຮົາປະຕິບັດຕາມຕົວຢ່າງຂອງພະເຢຊູຄຣິດ, ພວກເຮົາຈະບໍ່ເຮັດພຶດຕິກຳຢ່າງຟາຣິຊາຍທີ່ປາກົດອອກໃນຜູ້ຕິດຕາມຂອງພະອົງ. ຫຼາຍຄັ້ງ ຄຣິສຕຽນກາຍເປັນຟາຣິຊາຍໂດຍບໍ່ຮູ້ສຶກໂຕກໍມີ. ບາງຄັ້ງມັນບໍ່ສະແດງອອກທາງກາຍະພາບ, ແຕ່ມັນສະທ້ອນຢູ່ໃນຈິດໃຈຂອງພວກເຮົາ ທີ່ເຮົາກຳລັງເຫັນຄົນທີ່ມີຄວາມເຊື່ອໜ້ອຍ ຫຼື ຂາດຄວາມເຊື່ອ, ເຮົາຕຳໜິເຂົາຢູ່ໃນໃຈ ແທນທີ່ເຮົາຈະຊ່ວຍເຫຼືອວ່າເຂົາກຳລັງມີບັນຫາອັນໃດ, ເຂົາກຳລັງເປັນຫຍັງ, ປະເຊີນກັບອັນໃດ, ມີສິ່ງໃດທີ່ເຂົາບໍ່ເຂົ້າໃຈ. ແຕ່ເຮົາກັບເປັນຟາຣິຊາຍທີ່ອວດຕົວວ່າເຮົາຮູ້ພະຄຳຂອງພະເຈົ້າດີ, ມັນຈະຕ້ອງໂຕນີ້, ພະຄຳໂຕນີ້ຈະຕ້ອງເປັນອັນນີ້, ພະຄຳໂຕນີ້ຈະຕ້ອງເວົ້າຈັ່ງຊີ້ ຈັ່ງຊີ້ ແລະ ພະຄຳໂຕນີ້ຈະຕ້ອງເຮັດອັນນີ້. ສຳລັບຄົນທີ່ຍັງບໍ່ເຊື່ອ, ຍັງມີຄວາມເຊື່ອທີ່ອ່ອນແອເດ້, ເຂົາໄປບໍ່ເຖິງ. ເຮົາຈະເປັນຜູ້ທີ່ຊ່ວຍເຫຼືອ, ເຮົາຈະເປີດ ເຮົາຈະເຮັດໃຫ້ຄົນນັ້ນເປັນຄົນທີ່ພິເສດສຳລັບເຮົາ, ທີ່ເຮົາຈະຊ່ອຍເຫຼືອເຂົາ, ພະຍຸງເຂົາໃຫ້ເຂັ້ມແຂງຂຶ້ນໃນອົງພະຜູ້ເປັນເຈົ້າ. ຄັນຖ້າເຮົາໄປຕິດຕາມພະເຢຊູຄຣິດ, ເຮົາຈະບໍ່ມີການພຶດຕິກຳຢ່າງພວກຟາຣິຊາຍ. ເຮົາຈະຕ້ອງເປັນຄົນທີ່ມີຄວາມຫວັງໃນພະເຢຊູຄຣິດ. ລູກາບົດທີ 7 ຂໍ້ທີ 40 ຫາ 43 ໄດ້ເວົ້າດັ່ງນີ້, ພະເຢຊູຊົງຕອບເພິ່ນວ່າ, ຊີໂມນເອີຍ, ເຮົາມີສິ່ງໜຶ່ງຈະເວົ້າກັບທ່ານ. ຊີໂມນທູນຕອບວ່າ, ອາຈານເອີຍ, ເຊີນເວົ້າໂລດ. ພະອົງຊົງກ່າວວ່າ, ເຈົ້າໜີ້ຜູ້ໜຶ່ງມີລູກໜີ້ສອງຄົນ, ຄົນໜຶ່ງເປັນໜີ້ເງິນ 500 ຫຼຽນເດນາຣິອົນ, ອີກຄົນໜຶ່ງເປັນໜີ້ 50 ຫຼຽນ. ເມື່ອເຂົາທັງສອງບໍ່ມີອັນໃດຈະໃຊ້ໜີ້ແລ້ວ, ເຈົ້າໜີ້ຈຶ່ງໂຜດຍົກໜີ້ໃຫ້ເຂົາທັງສອງ. ໃນສອງຄົນນັ້ນ, ຄົນໃດຈະຮັກເຈົ້າໜີ້ຫຼາຍກວ່າກັນ? ຊີໂມນທູນຕອບວ່າ, ຂ້ານ້ອຍຄິດວ່າຄົນທີ່ເພິ່ນໄດ້ໂຜດຍົກໜີ້ໃຫ້ຫຼາຍນັ້ນ ເປັນຜູ້ຮັກຫຼາຍ. ພະອົງຕອບວ່າ, ພະເຢຊູຕອບກັບລາວວ່າ, ທ່ານຖືກແລ້ວ. ພີ່ນ້ອງທີ່ຮັກ, ພວກເຮົາອ່ານພະຄຳຕອນນີ້, ພວກເຮົາບໍ່ຮູ້ກ່ຽວກັບຄວາມສຳພັນຂອງພະເຢຊູຄຣິດກັບຜູ້ຍິງ ທີ່ຜູ້ຍິງຄົນນີ້, ຜູ້ຍິງຊົ່ວຄົນນີ້ມາກ່ອນ, ວ່າລາວໄດ້ຮັບການໃຫ້ອະໄພດ້ວຍສາເຫດອັນໃດ, ເຮົາກໍບໍ່ຮູ້. ແຕ່ໃນທີ່ນີ້ເຮົາເຫັນໝາກຜົນຂອງມັນ, ຫຼັງຈາກທີ່ວ່າໄດ້ຮັບພະຄຸນຂອງພະເຢຊູ, ການໃຫ້ອະໄພຂອງພະເຢຊູຄຣິດ, ຜູ້ຍິງຄົນນີ້ສະແດງຄວາມກະຕັນຍູ, ຮູ້ບຸນຄຸນຕໍ່ພະເຢຊູຄຣິດ. ລາວໄດ້ເຮັດສິ່ງທີ່ມີຄ່າລາຄາແພງທີ່ສຸດ. ລາວໄດ້ເອົານ້ຳມັນຫອມອັນນັ້ນ. ຕາມຜູ້ທີ່ນັກຄົ້ນຄວ້າວິໄຈພະວັດຈະນະ, ພະຄຳພີຂອງພະເຈົ້າໄດ້ສະຫຼຸບວ່າ, ໄດ້ບອກວ່າ ນ້ຳມັນຫອມທີ່ນາງກຳລັງຖືມາຫົດສົງພະເຢຊູຄຣິດ, ຫົດພະບາດພະເຢຊູຄຣິດນັ້ນ, ມັນມີມູນຄ່າລາຄາແພງ. ມັນອາດຈະເຖິງກັບວ່າ ມູນຄ່າລາຄາຂອງນ້ຳມັນຫອມຕົວນັ້ນ ສ່ຳກັບແຮງງານຂອງລາວທີ່ທຳງານໃນປີໜຶ່ງ. ມັນຫຼາຍແນ່ເນາະພີ່ນ້ອງ. ສະນັ້ນ ມັນເປັນຫຍັງທີ່ເກີດຂຶ້ນນີ້? ມັນສະແດງໃຫ້ເຫັນເຖິງວ່າການກະທຳຂອງນາງນັ້ນ ມັນເປັນການກະທຳທີ່ເປັນຄວາມກະຕັນຍູຕໍ່ພະເຢຊູຄຣິດ, ເປັນການທີ່ຖ່ອມຕົວລົງ ວ່ານາງໄວ້ວາງໃຈວ່າ ສິ່ງທີ່ພະເຢຊູຄຣິດໂຜດຜານໂຜດອະໄພໃຫ້ລາວນັ້ນ, ລາວໄດ້ຮັບການຊຳລະລ້າງບາບຂອງລາວ, ໄດ້ຮັບການຊຳລະລ້າງບາບ. ລາວໝັ້ນໃຈວ່າລາວໄດ້ຮັບສິ່ງເຫຼົ່ານີ້. ເຫັນພີ່ນ້ອງ? ແຕ່ລະ ມັນແຕກຕ່າງກັນລະຫວ່າງສອງຄົນ. ແຕ່ຝ່າຍຟາຣິຊາຍເປັນແນວໃດ? ເຫັນພະເຢຊູຄຣິດແລ້ວ ລາວຢາກໃຫ້ພະເຢຊູຄຣິດສັນລະເສີນ, ເຫັນໃນສິ່ງທີ່ລາວເຮັດວ່າລາວເປັນຄົນທີ່ດີ. ແຕ່ພະເຢຊູຄຣິດບອກ, ພະເຢຊູຄຣິດສະແດງໃຫ້ເຫັນວ່າ ຄວາມຄິດອັນນັ້ນ ມັນເປັນຄວາມຄິດທີ່ເຫັນແກ່ຕົນ, ຄວາມຄິດທີ່ເຫັນແກ່ຕົນ. ແຕ່ວ່າຂ້ານ້ອຍຊື່ນຊອບໃນສິ່ງທີ່ພະເຢຊູຄຣິດເຮັດ, ໃນວິທີທີ່ພະເຢຊູຄຣິດປັບປ່ຽນຄວາມຄິດຂອງຊີໂມນ. ເພື່ອຢາກໃຫ້ຊີໂມນເຂົ້າໃຈ ແລະ ຕອບສະໜອງຕໍ່ສິ່ງທີ່ພະເຢຊູຄຣິດເຮັດນັ້ນ. ພະເຢຊູຄຣິດເຮັດຫຍັງ? ພະເຢຊູຄຣິດເອົາຄຳອຸປະມາມາເລົ່າຖາມລາວວ່າ, ຄຳອຸປະມາຂອງພະເຢຊູຄຣິດວ່າແນວໃດ? ເຈົ້າໜີ້ຜູ້ໜຶ່ງມີລູກໜີ້ສອງຄົນ, ຄົນໜຶ່ງເປັນໜີ້ເງິນ 500 ຫຼຽນເດນາຣິອົນ, ອີກຄົນໜຶ່ງເປັນໜີ້ 50 ຫຼຽນ. ເມື່ອເຂົາບໍ່ມີອັນໃດຈະໃຊ້ໜີ້, ເຈົ້າໜີ້ໂຜດໃຫ້ເຂົາໜີ້, ໃຫ້ເຂົາຍົກໜີ້ໃຫ້ເຂົາທັງສອງ. ແລ້ວພະເຢຊູຄຣິດຖາມຊີໂມນວ່າ, ໃນສອງຄົນນັ້ນ ຄົນໃດທີ່ວ່າຈະຮັກເຈົ້າໜີ້ຫຼາຍກວ່າກັນ? ຝ່າຍຊີໂມນຕອບວ່າ, ຂ້ານ້ອຍຄິດວ່າຄົນທີ່ເພິ່ນໂຜດຍົກໃຫ້ໜີ້, ຍົກໜີ້ໃຫ້ຫຼາຍນັ້ນ ເປັນຜູ້ທີ່ຮັກຫຼາຍ. ເຮົາຟັງເບິ່ງຄຳຕອບຂອງຊີໂມນ, ມັນເບິ່ງຄືວ່າຖືກຕ້ອງ, ມັນເບິ່ງຄືວ່າຖືກຕ້ອງ. ແນ່ນອນແຫຼະເນາະ, ຜູ້ທີ່ໄດ້ຮັບການໂຜດປານຫຼາຍຈະຕ້ອງດີໃຈຫຼາຍກວ່າຜູ້ທີ່ໄດ້ຮັບໜ້ອຍແນ່ເນາະ, ແມ່ນບໍ່? ສະນັ້ນ ເມື່ອລາວຕອບ ຟັງເບິ່ງ ມັນຄືຖືກຕ້ອງ, ແຕ່ວ່າໃນໃຈຂອງລາວນັ້ນ ລາວບໍ່ໄດ້ຍອມຮັບມັນແນວນັ້ນ. ແຕ່ເຫດຜົນຂອງລາວ ໃນຄຳຕອບຂອງລາວນັ້ນ ລາວຍັງຖືລັງກຽດຕໍ່ຜູ້ຍິງຄົນນັ້ນ, ແມ່ນບໍ່? ເປັນຫຍັງເຂົາຈຶ່ງເປັນຈັ່ງຊັ້ນ? ເຂົາເປັນຈັ່ງຊັ້ນເພາະວ່າ ໃນສະໄໝຂອງພະເຢຊູ, ໃນສະໄໝພະຄຳພີເດີມນັ້ນ, ພວກນັກທຳຟາຣິຊາຍນີ້ ພວກເຂົາເຈົ້າເປັນຄົນທີ່ຍຶດຖືກົດບັນຍັດ, ປະຕິບັດຕາມກົດບັນຍັດ ແລະ ພິທີກຳທາງສາສະໜາຢິວຢ່າງເຄັ່ງຄັດ. ແຕ່ວ່າສິ່ງທີ່ເຂົາເຮັດມັນເປັນແນວໃດໃນສາຍພະເນດຂອງພະເຈົ້າ, ໃນສາຍຕາຂອງພະເຈົ້າ? ເຂົາກຳລັງບິດເບືອນທັດສະນະທີ່ແທ້ຈິງຂອງພະເຈົ້າ ກ່ຽວກັບຄວາມຮັກຂອງພະເຈົ້າ, ຄວາມສັດຊື່ຂອງພະເຈົ້າຕໍ່ປະຊາຊົນຂອງພະອົງ, ຕໍ່ໃຜຄົນຂອງພະອົງ. ເຫັນບໍ່? ຫຼາຍຄົນຄຣິສຕຽນຂອງພວກເຮົາ ທີ່ເອີ້ນຕົວເອງວ່າເປັນໄພ່ພົນຂອງພະເຈົ້າ, ເປັນຜູ້ຮັບໃຊ້ຂອງພະເຈົ້າ, ບິດເບືອນຄວາມຮັກຂອງພະເຈົ້າ, ຫັນເອົາຄວາມຮັກຂອງພະເຈົ້າມາເປັນສິ່ງໜຶ່ງທີ່ເຮັດໃຫ້ຄົນສັດທາວາງໃຈໃນຕົວເອງ ແລະ ອວດອ້າງຢາກໄດ້ຄວາມເຊື່ອຖືຈາກ ຈາກສະມາຊິກໃນໂບດ, ເລີຍມອງຂ້າມບຸກຄົນທີ່ມີບັນຫາໃນໂບດ. ມັນເປັນ ພີ່ນ້ອງ, ບໍ່ແມ່ນວ່າມັນບໍ່ເປັນ. ສະນັ້ນ ພະເຢຊູຈຶ່ງເຮັດໃຫ້ເຮົາເບິ່ງ ເຂົາ ຟາຣິຊາຍ ເຂົາຍຶດໝັ້ນ, ເຂົາຖືຢ່າງເຄັ່ງຄັດຢ່າງນັ້ນ, ແຕ່ວ່າໃນການປະຕິບັດການກະທຳຂອງເຂົານັ້ນ ເຂົາບິດເບືອນຄວາມຮັກຂອງພະເຈົ້າ ແລະ ຄວາມສັດຊື່ຂອງພະເຈົ້າຕໍ່ປະຊາຊົນຂອງພະອົງ. ເຂົາອວດອ້າງວ່າ ນີ້ ເຂົາເຮັດໄດ້. ພີ່ນ້ອງ, ການກະທຳແບບນັ້ນນະ ມັນຍັງສົ່ງຜົນສະທ້ອນຄືດຽວກັນ, ໄດ້ຮັບຜົນລັບອັນດຽວກັນ. ພີ່ນ້ອງທີ່ຮັກ, ໃຫ້ພວກເຮົາຮັບປະກັນວ່າພວກເຮົາເຂົ້າໃຈໃນຜົນກະທົບ ແລະ ອັນຕະລາຍຂອງກົດບັນຍັດ. ພວກເຮົາເຄີຍໄດ້ຍິນຢູ່ໃນພະວັດຈະນະ ແມ່ນບໍ່ ຂອງພະເຈົ້າ? ຄວາມເຊື່ອວາງໃຈໃນອົງພະເຢຊູຄຣິດ ຊ່ວຍໃຫ້ເຮົາໄດ້ລອດພົ້ນ, ແຕ່ການໄວ້ວາງໃຈໃນພະວັດຈະນະນະ ນຳເຮົາໄປສູ່ຄວາມຕາຍ. ເພາະເຮົາເປັນຫຍັງ? ເພາະເຮົາບໍ່ສາມາດທີ່ຈະປະຕິບັດ, ເຮົາບໍ່ມີກຳລັງພໍທີ່ຈະປະຕິບັດພະບັນຍັດຂອງພະເຈົ້າໄດ້. ເຮົາເປັນມະນຸດ, ເຮົາເປັນຄົນທີ່ອ່ອນແອ. ວັນນີ້ເຮົາເຮັດດີ, ວັນໜ້າເຮົາກະທຳຜິດ. ສະນັ້ນ ຢ່າໃຫ້ເປັນແນວນັ້ນ. ມັນເປັນອັນຕະລາຍ. ທຸກວັນນີ້ເປັນຈັ່ງໃດ? ຄົນສ່ວນໃຫຍ່ເຂົາເຊື່ອວ່າເຂົາສາມາດປະຕິບັດໄດ້ ແລະ ເຂົາບັນລຸຄວາມຊອບທຳໄດ້ທາງການປະຕິບັດສາສະໜາ. ມີໃຜແດ່ເຮັດໄດ້? ໃນທີ່ເຫັນມາເຮົາບໍ່ເຫັນ ແມ່ນບໍ່? ບໍ່ມີການກະທຳອັນໃດທີ່ຈະມາແທນຄວາມເຊື່ອ ແລະ ພະຄຸນຂອງພະເຈົ້າໄດ້ ພີ່ນ້ອງ. ຄົນສ່ວນໃຫຍ່ ເຂົາເຈົ້າຈະເບິ່ງຮູບພາບລັກສະນະພາຍນອກ ຫຼາຍກວ່າເບິ່ງຄຳໝັ້ນສັນຍາທີ່ແທ້ຈິງຂອງພະເຈົ້າ, ຫຼາຍກວ່າການໄວ້ວາງໃຈໃນພະເຈົ້າ. ເຊື່ອໃນພະເຈົ້າ, ໄວ້ວາງໃຈໃນພະເຈົ້າ. ເຂົາມອງເບິ່ງ, ເຂົາເຫັນແຕ່ສິ່ງທີ່ເປັນຮູບພາບລັກສະນະທີ່ການກະທຳຂອງເຮົາທີ່ເຂົາເຫັນໄດ້ເທົ່ານັ້ນ. ແຕ່ເຮົາຢ່າໃຫ້ເປັນແນວນັ້ນ. ເຮົາເຊື່ອວາງໃຈໃນພະເຈົ້າ, ເພາະສິ່ງນັ້ນບໍ່ໄດ້ທົດແທນກັນໄດ້. ແລະ ໃນທຸກວັນນີ້ເປັນແນວໃດ? ຄົນສ່ວນໃຫຍ່ນະ ຕັດສິນໃຈແບບງ່າຍໆ, ຕັດສິນໃຈງ່າຍໆ ໂດຍອີງໃສ່ຄວາມຄິດເຫັນຂອງຄົນອື່ນ. ບາງເທື່ອເຮົາຈະຟັງຄວາມເວົ້າ, ຄວາມຊັກຊວນຄົນອື່ນ, ເຮົາກໍຕັດສິນໃຈແຫຼະ, ຫຼືອີງໃສ່ຄວາມຜິດພາດຂອງຄົນອື່ນ ແທນທີ່ເຮົາຈະເປັນຜູ້ຕິດຕາມ ແລະ ເດີນຕາມພະເຈົ້າ ແລະ ຟັງສຽງຂອງພະເຈົ້າ, ເຮົາຈະເຮັດຕາມນັ້ນ? ບໍ່. ເຮົາມອງເບິ່ງ ເຮັດແບບນີ້ ຜູ້ນີ້ເຄີຍເຮັດແບບນີ້ ຜິດພາດ ເຮົາຈະບໍ່ເຮັດນຳ. ເຮົາຈະບໍ່ເຮັດນຳ. ນັ້ນແຫຼະ ມັນຈຶ່ງເປັນເຫດວ່າຄົນສ່ວນໃຫຍ່ເຮັດໃຫ້ສາຍສຳພັນລະຫວ່າງເຊິ່ງກັນແລະກັນນັ້ນ ມັນເປົ່າວ່າງ. ເຊັ່ນດຽວກັບຊີໂມນຄົນນີ້ໄດ້ສະແດງອອກໃຫ້ເຮົາເຫັນທັງໝົດໃນຄຳຕອບຂອງລາວກ່ຽວກັບຜູ້ຍິງຄົນນັ້ນ. ລາວຮັບຮູ້ວ່າຜູ້ຍິງຄົນນັ້ນຈະຕ້ອງໄດ້ຮັບການໃຫ້ອະໄພຫຼາຍ. ແຕ່ລາວບໍ່ໄດ້ຄິດເຖິງແບບນັ້ນ. ຖ້າພະເຢຊູຄຣິດເປັນຜູ້ທີ່ພິເສດ, ເປັນຜູ້ທີ່ສຳຄັນ, ເປັນຜູ້ທີ່ນຳຈິດວິນຍານ, ພະເຢຊູຄຣິດຈະຮູ້ວ່າຜູ້ຍິງຄົນນັ້ນເປັນຄົນຊົ່ວ ແລະ ພະເຢຊູຄຣິດຈະບໍ່ຍອມໃຫ້ຍິງຄົນນັ້ນເຂົ້າໃກ້ ແລະ ແຕະຕ້ອງ ຄືກັບລາວເຮັດ. ເຫັນບໍ່? ດັ່ງນັ້ນແຫຼະ ມັນຈຶ່ງເປັນເຫດຜົນອັນໜຶ່ງທີ່ພະເຢຊູຄຣິດໄດ້ເລົ່າຄຳອຸປະມາຊີ້ໃຫ້ເຫັນເຖິງການໃຫ້ອະໄພຂອງພະເຈົ້າ. ເຫັນບໍ່? ພວກເຮົາທຸກຄົນເປັນຄົນທີ່ສຳຄັນຂອງພະເຈົ້າ, ເປັນຄົນພິເສດຂອງພະເຈົ້າໝົດທຸກຄົນ. ເຮົາຂອບພະຄຸນທີ່ພະເຢຊູຄຣິດໄດ້ສະແດງໃຫ້ເຫັນເຖິງວ່າ ວິທີທີ່ພະອົງສ້າງສາຍສຳພັນກັບຄົນບາບ ທີ່ຈະນຳຄົນບາບເຂົ້າມາຫາພະອົງ. ແລະ ພະອົງກໍຕ້ອງການຢາກໃຫ້ພວກເຮົາທຸກຄົນທີ່ເປັນ ເອີ້ນຊື່ອອກວ່າເປັນຄຣິສຕຽນ ໃຫ້ພວກເຮົາເຮັດເຊັ່ນດຽວກັນກັບພະອົງແບບນັ້ນ ຕໍ່ຄົນທີ່ຍັງບໍ່ຮູ້ຈັກກັບພະເຢຊູຄຣິດ. ລູກາບົດທີ 7 ຂໍ້ທີ 44 ຫາ 48 ໄດ້ເວົ້າດັ່ງນີ້. ແລ້ວພະອົງໄດ້ຊົງຫຼຽວໄປຫາຍິງນັ້ນ ແລະ ຊົງກ່າວກັບຊີໂມນວ່າ, ທ່ານເຫັນຍິງຜູ້ນີ້ບໍ່? ເຮົາໄດ້ເຂົ້າມາໃນເຮືອນຂອງທ່ານ, ທ່ານບໍ່ໄດ້ໃຫ້ນ້ຳລ້າງຕີນຂອງເຮົາ. ປົກກະຕິທຳນຽມການຮັບແຂກຂອງຊາວຢິວໃນສະໄໝແຕ່ກ່ອນນະ ຖ້າແຂກຈະເຂົ້າບ້ານມາ ເຂົາເຈົ້າຕ້ອງລ້າງຕີນໃຫ້. ເຂົາເຈົ້າຕ້ອງລ້າງຕີນກ່ອນຂຶ້ນເຮືອນ. ເຫັນບໍ່? ທ່ານເຫັນຍິງຜູ້ນີ້ບໍ່? ໄດ້ເຂົ້າມາໃນເຮືອນຂອງທ່ານ. ເຮົາເຂົ້າມາໃນເຮືອນຂອງທ່ານ, ໂທດ, ທ່ານບໍ່ໄດ້ເອົານ້ຳລ້າງຕີນຂອງເຮົາ, ແຕ່ຍິງຜູ້ນີ້ໄດ້ເອົານ້ຳຕາລ້າງຕີນຂອງເຮົາ ແລະ ເອົາຜົມຂອງນາງເຊັດ. ທ່ານບໍ່ໄດ້ຈູບເຮົາ, ແຕ່ຍິງຜູ້ນີ້ ຕັ້ງແຕ່ເຮົາເຂົ້າມາ ລາວບໍ່ໄດ້ເຊົາຈູບຕີນຂອງເຮົາ. ທ່ານບໍ່ໄດ້ເອົານ້ຳມັນຫົດຫົວຂອງເຮົາ, ແຕ່ຍິງຜູ້ນີ້ເອົານ້ຳມັນຫອມຫົດຕີນຂອງເຮົາ. ເຫດສະນັ້ນເຮົາບອກທ່ານວ່າ ຄວາມຜິດບາບຂອງຍິງນີ້ເຊິ່ງມີຫຼາຍນັ້ນໄດ້ໂຜດເສຍແລ້ວ, ເພາະລາວຮັກຫຼາຍ, ແຕ່ຜູ້ທີ່ໄດ້ຮັບການຍົກໂທດໜ້ອຍກໍຮັກໜ້ອຍ. ພະເຢຊູຊົງກ່າວແກ່ຍິງນັ້ນວ່າ, ຄວາມຜິດບາບຂອງເຈົ້າໂຜດຍົກເສຍແລ້ວ. ພີ່ນ້ອງທີ່ຮັກ, ໝາຍຄວາມວ່າຄຳອຸປະມາບໍ່ສາມາດອະທິບາຍໄປຫຼາຍກວ່ານີ້. ຍິງຜູ້ນັ້ນ ຄືຍິງຜູ້ນັ້ນກັບຟາຣິຊາຍນັ້ນເປັນໜີ້ຄວາມບາບຄືກັນ, ເປັນໜີ້ຄວາມບາບຄືກັນ, ແຕ່ໜີ້ຄວາມບາບຈະໜ້ອຍຫຼືຫຼາຍ ເຮົາເອງບໍ່ຮູ້, ແຕ່ພະເຈົ້າຮູ້, ພະເຢຊູຄຣິດຮູ້, ແມ່ນບໍ່? ແຕ່ການຮັບໃຫ້ການຍົກໜີ້ນັ້ນ ຜູ້ຍິງຄົນນີ້ ລາວທຸກໂສກຫຼາຍ ລາວທຸກໂສກຫຼາຍໃນຈິດໃຈຂອງລາວ ລາວໄດ້ຮັບການຍົກໜີ້ບາບຫຼາຍ. ເປັນຫຍັງພີ່ນ້ອງ ລະຫວ່າງຜູ້ຍິງທີ່ອັນນ່າ ເປັນຄົນທີ່ເປັນໂສເພນີ ທີ່ເອີ້ນເປັນຄົນຊົ່ວນະ ລາວເອງຮັບຮູ້ວ່າໃນສິ່ງທີ່ລາວເຮັດ ໃນລາວກະທຳນັ້ນ ບໍ່ມີສິ່ງໃດທີ່ຈະເຮັດໃຫ້ພະເຈົ້າພໍພະໄທ ແລະ ພະເຈົ້າ ທີ່ເຮັດໃຫ້ພະເຈົ້າດີໃຈທີ່ຈະຍົກໂທດບາບໃຫ້ລາວ. ແຕ່ໃນການຖ່ອມໂຕຂອງລາວ ໃນການທີ່ລາວເຮັດຕໍ່ພະເຢຊູຄຣິດ ພະເຢຊູຄຣິດກັບບອກວ່າ ບາບທັງສິ້ນທີ່ລາວເຮັດມາ ທີ່ລາວເຮັດນັ້ນ ທີ່ລາວເອງກໍບໍ່ສາມາດທີ່ຈະໃຫ້ອະໄພກັບຕົວເອງໄດ້ ລາວທຸກໂສກ. ໝາຍຄວາມວ່າລາວມອງບໍ່ເຫັນວ່າຊີວິດຂອງລາວຈະເປັນແນວໃດ ແຕ່ລາວກັບໄດ້ຊີວິດຈາກພະເຢຊູຄຣິດ. ລາວເຫັນສິ່ງທີ່ວ່າພະເຢຊູຄຣິດໃຫ້ກັບລາວເປັນແນວໃດ. ມັນເຮັດໃຫ້ລາວໝົດໄປ. ແຕ່ສຳລັບຟາຣິຊາຍຄົນນັ້ນນີ້ເປັນແນວໃດ? ລາວເຊື່ອວ່າການກະທຳຂອງລາວນັ້ນ ໃນການປະຕິບັດສາສະໜາຄຣິດຂອງລາວນັ້ນ ລາວສາມາດເຮັດໃຫ້ພະເຈົ້າເປັນທີ່ພໍພະໄທ. ເຮັດໃຫ້ລາວແຍກໂຕລາວອອກຈາກຄົນອື່ນທີ່ລາວເອີ້ນວ່າເປັນຄົນບາບ. ຫຼາຍຄັ້ງຄຣິສຕຽນຂອງພວກເຮົາ ຖ້າບອກວ່າ ໂອ້ ໄປຢາມພີ່ນ້ອງຄົນນັ້ນແດ່ເດີ ໂອ້ ເປັນຕາໄປຢູ່ຫວາ ມັນຄືຊິບໍ່ປານໃດຕິ ເຂົາຄືຊິບໍ່ຕອບຮັບຕິ. ພີ່ນ້ອງ ການຕອບຮັບຫຼືບໍ່ຕອບຮັບນະ ມັນບໍ່ແມ່ນຂອງເຮົາ ແຕ່ພະເຈົ້າບໍ່ໄດ້ຢາກໃຫ້ເຮົາເຮັດຫຍັງ ບໍ່ຢາກໃຫ້ເຮົາແຍກໂຕເໝືອນກັບຊີໂມນ ທີ່ຈະອອກຈາກຄົນບາບ ຖືວ່າເຮົາເປັນຄົນບໍລິສຸດ. ແຕ່ພະເຈົ້າຕ້ອງການເຮົາເຮັດຫຍັງ? ພະເຈົ້າໃຊ້ເຮົາໄປນຳເອົາເຂົາເຈົ້າເຂົ້າມາ ເພື່ອຫຍັງ? ເພື່ອພະເຈົ້າເອງ ເພື່ອພະເຢຊູຄຣິດເອງຈະໄດ້ຊຳລະລ້າງເຂົາ ເພື່ອພະເຢຊູຄຣິດຈະໄດ້ສ້າງເຂົາຂຶ້ນໃຫ້ເໝືອນຄືກັບເຮົາ. ພີ່ນ້ອງທີ່ຮັກ ໃຫ້ພວກເຮົາຈຳໄວ້ວ່າ ພວກຟາຣິຊາຍເຂົາເຄີຍກ່າວຫາວ່າພະເຢຊູຄຣິດລະເມີດກົດບັນຍັດ. ຫຼາຍຢ່າງທີ່ເຮົາເຫັນຢູ່ໃນພະຄຳພີ ບໍ່ວ່າຈະເປັນບັນດາສາວົກຂອງພະອົງເດັດເມັດເຂົ້າບໍ ຫຼືວ່າພະອົງປິ່ນປົວຄົນຢູ່ໃນວັນຊາບາໂຕບໍ? ຂະໜົມຫວານບໍ່ຫວານ. ສະນັ້ນ ເຮົາເຫັນວ່າຂໍ້ກ່າວຫານັ້ນ ເຂົາເຫັນວ່າພະເຢຊູເປັນຫຍັງ? ພະເຢຊູລະເມີດກົດບັນຍັດ. ພະເຢຊູເປັນຄົນບາບ. ພະເຢຊູບໍ່ໄດ້ຢູ່ໃນຂອບເຂດຂອງບັນຍັດຂອງພະເຈົ້າ. ແຕ່ພະເຢຊູຄຣິດກຳລັງສອນໃຫ້ເຂົາເຫັນອີກແບບໜຶ່ງ ໃນຄວາມຮັກ ແລະ ພະຄຸນຂອງພະເຈົ້າທີ່ໃຫ້ກັບມະນຸດທຸກຄົນ. ພີ່ນ້ອງທີ່ຮັກ ໃນທີ່ນີ້ເຮົາເຫັນພະເຢຊູຄຣິດເອງໄດ້ສົມທຽບໃຫ້ພວກເຮົາເຫັນລະຫວ່າງຜູ້ຍິງຄົນນັ້ນກັບຊີໂມນຟາຣິຊາຍຄົນນັ້ນທີ່ປະຕິບັດຕໍ່ພະເຢຊູຄຣິດ ມັນແຕກຕ່າງກັນແນວໃດ? ພະເຢຊູຄຣິດເດ້ ເຮົາອ່ານເຮົາກໍເຫັນ ເມື່ອພະເຢຊູຄຣິດເຂົ້າມາໃນເຮືອນຂອງລາວ ລາວຕ້ອນຮັບຢູ່ ແຕ່ວ່າລາວບໍ່ໄດ້ຕ້ອນຮັບທັງໝົດ ຄືລາວບໍ່ໄດ້ຖ່ອມໂຕລົງທີ່ຈະຊຳລະລ້າງຕີນໃຫ້ລາວ. ແຕ່ວ່າຜູ້ຍິງຄົນນັ້ນເຮັດຫຍັງ? ຜູ້ຍິງຄົນນັ້ນ ດ້ວຍຄວາມທຸກໂສກຂອງລາວ, ນ້ຳຕາຂອງລາວຕົກຖືກຕີນພະເຢຊູຄຣິດເປື້ອນ. ລາວໃຊ້ເສັ້ນຜົມຂອງລາວ. ລາວບອກວ່າພະເຢຊູຄຣິດຢູ່ເໜືອກວ່າສິ່ງໃດທັງໝົດ. ລາວໄດ້ໃຊ້ເສັ້ນຜົມຂອງລາວເຊັດທີ່ຕີນຂອງພະເຢຊູຄຣິດ ແລ້ວຍັງຈູບຕີນຂອງພະເຢຊູຄຣິດ. ໝາຍຄວາມວ່າ ຄວາມຕອບຮັບຂອງລາວບອກວ່າ ເຫຼືອທີ່ສຸດສິ້ນທີ່ລາວຈະພັນລະນາໄດ້ວ່າ ຄວາມພິເສດທີ່ລາວມີ ທີ່ເປັນພິເສດທີ່ສຸດໃຫ້ກັບພະເຢຊູຄຣິດນັ້ນ ທີ່ພະເຢຊູຄຣິດເຫັນຄົນບາບທີ່ວ່າຕ່ຳທີ່ສຸດ ໄດ້ແຍກ ໄດ້ເປັນບຸກຄົນໜຶ່ງທີ່ຢູ່ໃນສາຍຕາຂອງພະເຈົ້າ. ພີ່ນ້ອງ ບໍ່ເໝືອນກັບອັນນັ້ນນາ ຟາຣິຊາຍ. ພະເຢຊູຄຣິດກຳລັງສອນເຮົາຢ່າງໜຶ່ງ ໃນຖານະທີ່ພວກເຮົາເປັນຄຣິສຕຽນ, ໃນຖານະທີ່ພວກເຮົາເປັນສິດຍາພິບານ, ໃນຖານະທີ່ເຮົາເປັນຄູສອນ, ໃນຖານະທີ່ເຮົາເປັນເຖົ້າແກ່ ຜູ້ນຳຝ່າຍວິນຍານຢູ່ໃນໂບດ. ພະເຢຊູຄຣິດໃຫ້ເຮົາເບິ່ງຄົນທີ່ດ້ອຍຄ່າໃຫ້ເປັນຄົນພິເສດ ແລະ ພະຍຸງເຂົາຂຶ້ນ ເພື່ອໃຫ້ເຂົາໄດ້ຮັບພະຄຸນຄວາມຮັກຂອງພະເຈົ້າເໝືອນຢ່າງເຮົາ, ຢ່າງພວກເຮົາ. ພະອົງບໍ່ໄດ້ຕ້ອງການຢາກໃຫ້ເຮົາເປັນເໝືອນກັບຟາຣິຊາຍ. ເມື່ອເຮົາມາເຖິງຈຸດນີ້ ບໍ່ໝາຍຄວາມວ່າເຮົາເປັນຜູ້ທີ່ບໍລິສຸດ ແລະ ເປັນຜູ້ທີ່ສຳຄັນ. ການທີ່ເປັນຜູ້ບໍລິສຸດ ແລະ ຜູ້ທີ່ສຳຄັນໃນສາຍພະເນດຂອງພະອົງ ສຳລັບຜູ້ຮັບໃຊ້ຂອງພະອົງ ຄືການຖ່ອມຈິດໃຈລົງ ເຮັດຕາມແບບຢ່າງຂອງພະເຢຊູຄຣິດ. ພີ່ນ້ອງທີ່ຮັກ, ເຮົາຈະເຮັດຕາມຕົວຢ່າງທີ່ພະເຢຊູຄຣິດເຮັດ ຫຼື ເຮົາຈະເຮັດຕາມແບບຢ່າງຂອງຟາຣິຊາຍ? ນີ້ຄືສິ່ງໜຶ່ງທີ່ພະເຢຊູຄຣິດກຳລັງເປີດທາງໃຫ້ພວກເຮົາມີໂອກາດທີ່ພວກເຮົາຈະຮັບພະພອນຂອງພະອົງ, ຈະເປັນມືເປັນຕີນຂອງພະອົງ ເພື່ອນຳເອົາພະກິດຕິຄຸນຂອງພະເຈົ້າໄປເຖິງຄົນທັງຫຼາຍທີ່ຍັງບໍ່ຮູ້ຈັກກັບພະອົງ. ເຮົາຮູ້, ເຮົາມອງເຫັນບັນຫາທີ່ຢູ່ໃນຂ້າງໜ້າ, ແຕ່ບັນຫາເຫຼົ່ານັ້ນ ມັນບໍ່ແມ່ນຂອງເຮົາ, ມັນແມ່ນຂອງພະເຈົ້າ. ແຕ່ບັນຫາຂອງເຮົາຄື ເຮົາຈະເຮັດຫຼືບໍ່ເຮັດ ແລະ ເຮົາຈະເຮັດຕາມແບບຢ່າງຂອງພະເຢຊູຄຣິດ ຫຼື ເຮົາຈະເຮັດແບບຂອງຟາຣິຊາຍ. ນີ້ເປັນການຕັດສິນໃຈຂອງເຮົາ, ນີ້ແມ່ນພະພອນຂອງເຮົາ ທີ່ພະເຈົ້າກຳລັງກອງໄວ້ຕົງໜ້າໃຫ້ພວກເຮົາໄດ້ເຮັດ. ຂໍພະເຈົ້າອວຍພະພອນ. ສາທຸການແດ່ອົງພະບິດາເຈົ້າ, ຂອບພະເດດພະຄຸນພະອົງສຳລັບຖ້ອຍພະຄຳຂອງພະອົງ ທີ່ມາເຖິງໝູ່ຂ້ານ້ອຍໃນວັນນີ້ ໃນທີ່ເຮັດໃຫ້ໝູ່ຂ້ານ້ອຍໄດ້ຍຶດໝັ້ນໃນພະອົງເຈົ້າ ແລະ ຕິດຕາມພະອົງ ແລະ ເຮັດທຸກສິ່ງທີ່ພະອົງໄດ້ປາດຖະໜາໃຫ້ໝູ່ຂ້ານ້ອຍຢາກເປັນ. ສະນັ້ນໝູ່ຂ້ານ້ອຍເອງກໍຢາກເປັນໃນສິ່ງທີ່ພະອົງຕ້ອງການໃຫ້ໝູ່ຂ້ານ້ອຍເປັນ ເພື່ອວ່າໝູ່ຂ້ານ້ອຍຈະໄດ້ແບ່ງປັນສິ່ງເຫຼົ່ານັ້ນໃຫ້ກັບຄົນອື່ນ. ສະນັ້ນພະບິດາເຈົ້າຂ້າ ຂໍພະອົງຊົງໂປດຊ່ວຍໝູ່ຂ້ານ້ອຍກ່ຽວກັບເລື່ອງນີ້. ພະບິດາເອີຍ, ວັນນີ້ໝູ່ຂ້ານ້ອຍກໍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງໂປດສະຖິດຢູ່ນຳໝູ່ຂ້ານ້ອຍ ໃນອາທິດຕໍ່ໄປ ວ່າໝູ່ຂ້ານ້ອຍຈະເຮັດທຳມາຫາກິນອັນໃດ ກໍຂໍໃຫ້ໄດ້ຮັບພະພອນຈາກພະອົງເຈົ້າ, ໃຫ້ທຸກສິ່ງຢ່າງທີ່ໝູ່ຂ້ານ້ອຍແຕະຕ້ອງໃຫ້ເກີດດອກອອກຜົນເປັນຜົນອັນດີ. ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງອີກໃນອາທິດຕໍ່ໄປ. ສະນັ້ນໝູ່ຂ້ານ້ອຍຈຶ່ງກາບທູນອ້ອນວອນຕໍ່ພະອົງເຈົ້າດ້ວຍຄວາມເຊື່ອໃນພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອເມນ.